ອັນນີ້ນີ້ບໍ່? ໂດຍ. ໄປເບິ່ງງານບຸນຊ່ວງເຮືອບໍ່? ແມ່ນ. ເອີ ພໍ້ກັນຢູ່ພຸ້ນອີກ ເຕັມທາງມາ. ໂດຍ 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 ຄັກແນ່ເນາະ ຈົດຊື່ຄັກແນ່ເນາະ. ແມ່ນ. ອໍ ຝາກລົດ ມັນຕ້ອງມີການຈົດຊື່ເຮົາ. ເອົາ ກາງປ່າກາງດົງເລີຍ ຢູ່ໃນປ່າເນາະ ນອກຈາກບ້ານຈາກນີ້ເນາະ. ເອີ ມາມື້ນີ້ມ່ວນບໍ່? ອາກາດໜາວຊີ້ເໝາະຂະໜາດເນາະ ກັບການນັ່ງຕາກແດດ. ໄອ້ມື້ນີ້ມ່ວນບໍ່? ມ່ວນ. ມ່ວນ ໂຊແທ້. ໂອ້. ໂອ້ໂຫ ຂົວເລກ 8 ຫຼືວ່າຈະໄປຕະຫຼົມຕະຫຼາດ ໄປຕະຫຼາດ ໄປເບິ່ງໜ້າງານ ໄປບ່ອນໃດບ່ອນໜຶ່ງ ເດີນທາງ ກະເຂົາເຈົ້າກະຊິໃສ່ແບບນີ້ແຫຼະທຸກຄົນເອີຍເນາະ. ໂອ້ ໂອ້ໂຕ ນ້ອງໆ ຊິໄປທາງໃດເດ້? ຍັງອີກໄກບໍ່ບ້ານວຽງໄຊ? ອັນນີ້ແຫຼະບ້ານວຽງໄຊ. ອັນນີ້ນີ້ບໍ່? ໂດຍ. ໂອ້ ໂອ້ ໄປເບິ່ງງານບຸນຊ່ວງເຮືອບໍ່? ແມ່ນ. ເອີ ຄືກັນ. ໂອ້ ບໍ່ຮູ້. ໂອ້ ອັນນີ້ມາຮອດບ້ານວຽງໄຊແລ້ວທຸກຄົນເອີຍ. ເອີ ຢູ່ພີ້ຫາກະຮູ້ ຫາກະຮອດບ້ານວຽງໄຊ ແຕ່ວ່າກໍຍັງຖາມເຂົາເຈົ້າຢູ່. ອັນນີ້ແມ່ນທີມງານເພິ່ນຊິໄປເບິ່ງຊ່ວງເຮືອທຸກຄົນເອີຍ ກໍຊິປະມານນີ້ເດ້. ເຂົາເຈົ້າໃຊ້ລົດໄຖລົດຕອກຂົນເປັນຂະບວນໄປ ຊິໄດ້ຫຼາຍຄົນ. ໂອ້ ພໍ້ກັນຢູ່ພຸ້ນອີກ ເຕັມທາງເພິ່ນ. ເອີ ໂອ້ ຂະບວນຂ້າງໜ້າກະແມ່ນທຸກຄົນເອີຍ ບັນທຸກນ້ອງໆ ນ້ອຍເພິ່ນ ໂຊເຟີກະບໍ່ທຳມະດາ. ອັນນີ້ຄືບ້ານວຽງໄຊ. ບ້ານວຽງໄຊນີ້ກະອີກບ້ານໜຶ່ງເດ້ ທີ່ຢູ່ທາງເມືອງໂຂງ. ເຮົາກະເປັນຄັ້ງແລກທີ່ໄດ້ມາ. ຖືວ່າເປັນບ້ານທີ່ໃຫຍ່ເດ້ ເຮົາຜ່ານມາຫຼາຍກິໂລພໍສົມຄວນເດ້ ເຮົາມາຕະຫຼອດທາງເລີຍ ຖືວ່າເປັນບ້ານທີ່ໃຫຍ່ ຖືວ່າກວ້າງນັ້ນແຫຼະ ຫຼາຍຫຼັງຄາພໍສົມຄວນນະ ຊາວບ້ານທີ່ຢູ່ທາງເຂດນີ້. ນີ້ຄືທີ່ເຫັນນີ້ແມ່ນເຂົາເຈົ້າກຳລັງຍ່າງໄປງານໃດໜຶ່ງເລີຍທຸກຄົນເອີຍ. ອັນນີ້ແມ່ນໜ້າຈະເຂົ້າສູ່ເຂດຊຸມຊົນແຫຼະ ເຮືອນຊານບ້ານຊ່ອງກະມີຫຼາຍ ຕັ້ງ ປຕທ ຢູ່ແບບນີ້. ເອົ້າ ທຸກຄົນເອີຍ ຄົນເອົາຂົນມາເຕັມລົດຈັ່ງຊີ້ ໂອ້ໂຕ ໄປງານ. ທາງນີ້ມີຕະຫຼອດ ຕະຫຼາດນອກຕະຫຼາດນັດເດ້. ຫຼືວ່າຂາຍສິນຄ້າເຄື່ອນທີ່ ມີຕະຫຼາດນັດມາລົງ ຕະຫຼອດຕະຫຼາດ. ໜ້າຈະມາລົງແຕ່ເມື່ອວານນີ້ເນາະ. ດຽວກ່ອນຊິຮອດງານ ດຽວ ບົວເງິນພາເລາະເບິ່ງເລາະຊົມບັນຍາກາດທາງໝູ່ບ້ານນີ້ລອງເບິ່ງ. ເປັນຄັ້ງແລກທີ່ໄດ້ມາ ກໍຕ້ອງຣີວິວເບິ່ງທາງນີ້ກ່ອນທຸກຄົນເອີຍ. ຖືວ່າເປັນໝູ່ບ້ານທີ່ຄົນກໍຫຼາຍເດ້ທາງ. ເອົາ ສະບາຍດີພີ່ນ້ອງ, ຕອນນີ້ບົວເງິນຢູ່ທີ່ໝູ່ບ້ານວຽງໄຊເນາະ, ກໍເປັນຄັ້ງແລກທີ່ໄດ້ມາມື້ນີ້. ກະຊິພາມາທ່ຽວງານບຸນທາງບ້ານເພິ່ນເນາະ. ມື້ນີ້ກໍ ໂອ້ ໄວລຸ້ນ ໂອ້ ຂີ້ໄງ່ເຕັມທີ່. ເດ້ ຜູ້ຄົນກໍມາຫຼາຍເດ້. ຂີ່ລົດໄຖລົດໃຫຍ່ເພິ່ນມາ. ເອົາໃໝ່, ມື້ນີ້ຊິພາມາທ່ຽວງານບຸນຢູ່ທາງເຂດນອກ ຢູ່ຊົນນະບົດ ຢູ່ ສປປ ລາວ ອີກເທື່ອໜຶ່ງພີ່ນ້ອງເອີຍເນາະ. ກໍເປັນຄັ້ງແລກໃດ໋ທີ່ບົວເງິນໄດ້ມາທາງເຂດນີ້, ບໍ່ເຄີຍມາຈັກເທື່ອ. ກະເລາະມາຕາມທາງ ຖາມເຂົາເຈົ້າຕະຫຼອດທາງນີ້, ຖາມຊາວບ້ານ ພີ່ນ້ອງຊາວບ້ານໄປທາງນີ້ເນາະ. ກະບັນຍາກາດບໍ່ຮູ້ວ່າມັນຊິຄຶກຄື້ນຫຼືບໍ່, ກະໄປຕິດຕາມເບິ່ງນຳກັນເນາະ. ຕອນນີ້ແມ່ນຢູ່ໃນເຂດຊຸມຊົນໃນໝູ່ບ້ານຂອງເຂົາເຈົ້າແຫຼະ. ດຽວຊິພາເຂົ້າໄປພາຍໃນງານເບິ່ງກ່ອນເນາະ, ເບິ່ງຕົວຈິງພີ່ນ້ອງເອີຍ ມາມື້ນີ້. ບ້ານວຽງໄຊ ກໍອີກໝູ່ບ້ານໜຶ່ງທີ່ຢູ່ທາງແຂວງອັດຕະປືນະ ແລະກໍເປັນຄັ້ງແລກຂອງບົວເງິນທີ່ໄດ້ມາທາງເຂດນີ້. ແຕ່ງານໜ້າຈະຈັດພາຍໃນນີ້. ຊົນເຜົ່າເຮົາເນາະ ທີ່ຢູ່ທາງເຂດນີ້. ບໍ່ຮູ້ວ່າຄົນຫຼາຍຫຼືບໍ່ ງານບຸນຢູ່ນີ້. ເຮົາກໍເປັນຄັ້ງແລກນະທີ່ໄດ້ມາ ນີ້ແມ່ເຖົ້າລາວກໍມາເບິ່ງງານນີ້ແຫຼະ. ບໍ່ຮູ້ວ່າມີໝ່ອງຝາກລົດຫຼືບໍ່. ຫຼາຍງານນີ້ ເພາະວ່າທີ່ຊິໄປຊຸກຕາມປ່າຕາມດົງຈັ່ງຊີ້ນີ້ ເສຍໂລດລົດນີ້. ມີໝ່ອງຝາກລົດບໍ່ນີ້? ໂດຍ ໂດຍ ໂດຍ. ອັນນີ້ຍັງອີກໄກເຕີບບໍ່? ໂອ້ ບໍ່ໄກປານໃດ. ທ່າຜາມໄຊ. ຮະ? ວ່າງານແຂ່ງເຮືອຫັ້ນນະ. ເອີ ຢູ່ນີ້ແຫຼະນີ້. ລົງໄປນີ້ບໍ່? ນີ້ຜູ້ນີ້ ນີ້ລູກອີເຕີຍ ລູກອີເຕີຍ ເອົາລົດມາ. ໂອ້ ລູກອີເຕີຍເອງບໍ່? ເອີ ເອົາລົດມາເຕັມ ເອົາໄວ້ວາງ ບໍ່ ບໍ່ ນີ້ ນີ້ ບົນຫຼັງພະນັກງານ. ນ້ອຍ ອັນ ເອົາເກັບເງິນໃຫ້ເດີ. ຝາກ ນີ້ບໍ່? ຖາມເທື່ອເດີ ຂໍລົດນີ້ບໍ່ໃຫ້ນ້ອງລັອກກໍໄດ້. ບັດອັນນັ້ນເດ ຄືຊິບໍ່ເປັນຫຍັງຄັນນ້ອງລັອກຢູ່ນີ້ ເພາະວ່າມັນຢູ່ນອກລະ. ບໍ່ລັອກຄໍ ຢ້ານມັນຍາກ ບໍ່ເປັນສັງດອກ. ເອີ ເສຍກໍມີການຮັບຜິດຊອບແມ່ນບໍ່? ເອີ ບໍ່ເສຍ. ໂດຍ ໂດຍ ໂດຍ. ຂໍຖາມຊື່ນ້ອງແດ່ ທີ່ໃດເນາະ? ບົວເງິນ. ບົວເງິນ. ໂດຍ. ໂອ້ ຢູ່ນີ້ຄັກແນ່ເນາະ ຈົດຊື່ຄັກແນ່ເນາະ. ແມ່ນ. ໂອ້ ຖືວ່າ ບົວເງິນ ບ້ານໃດເນາະ? ຢູ່ບ້ານພອກ. ບ້ານພອກ. ແມ່ນ. ໂອ້ ມາໄກເນາະ. ມາໄກ ມາໄກ ຢາກເຫັນ ຍ້ອນຢາກເຫັນແລ້ວຈັ່ງມານີ້. ແມ່ນ. ຄັ້ງແລກໄດ໋ ບໍ່ເຄີຍມາຈັກເທື່ອ ກວ່າຊິມາຮອດນີ້ ຖາມພີ່ນ້ອງເພິ່ນແຖວທາງຕະຫຼອດເລີຍປະ. ຈົນມາຮອດ ກັນມາທ່ຽວມາຢາມ. ໂດຍ ໂດຍ. ໂອ້ ຢູ່ປ່າ ມາຮອດນີ້. 20,000 ເນາະ. ໂອ້ ຢູ່ນີ້ແບບວ່າຕ່າງ ບໍ່ຄືທາງເຂດອື່ນເນາະ. ຢູ່ນີ້ແບບວ່າຕ້ອງມີການຈົດຊື່ຈົດສຽງຄັກແນ່. ຄ່າທຳນຽມ ຫຼືວ່າຄ່າຝາກ ຄ່າຮັກສາ 20,000 ກີບ. ເຈົ້າ. ໂດຍ. ເອົ້າ ມີ ຖ້າວ່າມັນຊອກມັນເສຍກໍມີການຮັບຜິດຊອບເນາະ. 06467. ໂດຍ ໂດຍ. ເອົ້າ ຂອບໃຈຄືກັນ. ຕອນນີ້ແມ່ນເຮົາມາຝາກລົດພີ່ນ້ອງເອີຍ. ກໍດີອີກຢ່າງໜຶ່ງເດ້ ຢູ່ນີ້ເວລາເຮົາຝາກລົດ ມັນຕ້ອງມີການຈົດຊື່ເຮົາເນາະ. ກໍຖືວ່າອີກແບບໜຶ່ງ ອີກບັນຍາກາດໜຶ່ງ ຢູ່ຕ່າງເຂດນີ້ ເປັນຄັ້ງແລກທີ່ບໍ່ເງິນໄດ້ລົງມາ ແລ້ວກໍຕິດຕາມເບິ່ງທາງນີ້. ໂອ້ ຄົນກໍມາຫຼາຍເດ້. ໂອ້ ຂີ່ລົດໄຖມາອີກ. ເອົາ ຈັ່ງໃດເຮົາໄປຕິດຕາມເບິ່ງນຳກັນເນາະ ເພາະວ່າງານນີ້ກໍເປັນຄັ້ງແລກ ທາງແອດມິນ ຫຼືວ່າທາງເຮົາທີ່ໄດ້ມາທ່ຽວ ມາຊົມ ມາສຳຜັດກັບເນາະ. ທາງນີ້ເປັນງານທີ່ແປກອີກແບບໜຶ່ງເນາະ ຄືຢູ່ກາງປ່າກາງດົງເລີຍ ຢູ່ໃນປ່າເນາະ. ລົດກະຈອດໄວ້ຕາມປ່າຕາມດົງຢູ່ທາງນີ້ແຫຼະ. ສະບາຍດີ. ສະບາຍດີ. ພີ່ ຢູ່ຂ້າງໃນນີ້ບໍ່ຮູ້ວ່າ ບໍ່ຮູ້ວ່າມີວົງໃຫຍ່ຫຼືບໍ່ໃດ໋ ທາງເຂດນີ້. ເຮົາກໍເປັນຄັ້ງແລກທີ່ໄດ້ມາ. ພີ່ ຢ່າງທີ່ເຫັນແຫຼະ ເພາະວ່າງານນີ້ ແບບວ່າມັນຢູ່ ແຕ່ວ່າເຮົາຊິປະລົດສະຊາຍມັນກໍບໍ່ໄດ້ເດ້ ເຮົາຕ້ອງໄດ້ຝາກ. ມາພີ້ກ່ອນ ມາພີ້ກ່ອນ. ຜູ້ສາວ ຜູ້ສາວວຽງໄຊ. ປາດໂທ້ ນ້ອງໆເພິ່ນ. ແຕ່ລະປີນີ້ມີວົງມາເສບບໍ່ ຢູ່ງານນີ້? ບໍ່ມີບໍ່? ໂດຍ. ອ້າຍກໍເປັນຄັ້ງແລກທີ່ໄດ້ມາ ສະແດງວ່ານ້ອງໆນີ້ມາທຸກປີແມ່ນບໍ່? ແມ່ນ. ຖືວ່າບໍ່ໄກປານໃດເນາະ ຈາກບ້ານຈາກນີ້ເນາະ. ອ້າຍເປັນຄົນບ້ານໃດ? ພຸ້ນ ຢູ່ໄຊເສດຖາພຸ້ນ. ມາໄກເດ້ ຖາມຕະຫຼອດທາງເລີຍ. ກວ່າຊິມາຮອດນີ້ ບໍ່ເຄີຍມາຈັກເທື່ອອ້າຍ ຄັ້ງແລກ. ນີ້ແຫຼະ ຫຼາຍເຕີບຢູ່ດອກ. ກະອີກ ມາສົ່ງເຂົ້າເຂົານີ້. ອໍ ໂດຍ ໂດຍ ໂດຍ. ເຂົ້າສີພາຍ. ໂດຍ ໂດຍ. ສີພາຍຟາມງົວ. ໂອ້ ຄັກຢູ່ດອກ ຢູ່ປ່າຢູ່ດົງຈັ່ງຊີ້ເລີຍເນາະ. ດີເດ້ ຫຼາຍໄດ໋ປີນີ້ເພື່ອນ. ໂອ້ ຈັກລຳນີ້? ໂອ້ຍ 20 ປາຍ ເຂົ້າ 30. ປາດໂທ້ ຫຼາຍ. ອໍ ເນາະ. ເດ້ ນີ້ ມາຂາຍເສື້ອຜອກເສື້ອຜ້າເດ້ ຕາມປ່າ. ກໍເປັນອີກງານໜຶ່ງພີ່ນ້ອງເອີຍ ທີ່ຈັດຂຶ້ນແບບແປກໆ ອີກແບບໜຶ່ງເລີຍ ຢູ່ຕາມປ່າຕາມດົງຈັ່ງຊີ້. ອັນເຮົາກໍຄັ້ງແລກທີ່ໄດ້ມາ ຢ່າງທີ່ເຫັນແຫຼະ ຂາຍເສື້ອຜອກເສື້ອຜ້າກໍຕາມປ່າເລີຍ. ຄືຊິຄຶກຄື້ນຢູ່ງານນີ້. ຢູ່ນີ້ບໍ່ມີໄຟຟ້ານີ້ ຢູ່ກາງປ່າ. ວ່າສັນຍານໂທລະສັບນີ້ຄືຊິມີຢູ່ ຍັງເຫັນ ບໍ່ມີງານເສບ ບໍ່ມີວົງໃຫຍ່. ບໍ່ມີວົງໃຫຍ່ເສບເນາະ ເພາະວ່າມັນບໍ່ມີໄຟ ຢູ່ກາງປ່າເລີຍ. ຂີ້ໄງ່. ແປກອີກແບບໜຶ່ງເດ້ ກາງປ່າກາງດົງຈັ່ງຊີ້. ດຽວຊິຍ່າງໄປເບິ່ງເຮືອກ່ອນ ບໍ່ຮູ້ວ່າບ່າວນ້ອຍໄດ້ມາຫຼືບໍ່. ບໍ່ຮູ້ວ່າເຮືອລົງແລ້ວຫຼືບໍ່ເດ້. ໂອ້ ຜູ້ຄົນກະຫຼາຍ ຫຼາຍພໍສົມຄວນເດ້ ເຂົ້າມານີ້ ເພາະມັນເປັນຂະໜາດຢູ່ເຂດນອກຈັ່ງຊີ້. ທີມງານສີພາຍເບິ່ງນີ້. ຖ່າຍຮູບ ຖ່າຍຮູບ ມາ ມາ ດຽວເອົາຫຼາຍໆຄົນ. ເອົາ ເດີ ແນມກ້ອງເດີ. ໜຶ່ງ ສອງ ສາມ ໂອເຄ. ໄດ້ລົງແລ້ວບໍ່? ໂອ້ ເອົາໄປກິນແລ້ວ ເອົາໄປກິນແລ້ວ ກິນ ໂອ້ຍ ລອງໜຶ່ງລະ. ຖາມເຂົາມີ ໂອ້ ໄດ້ ໂອ້ ຄົນກໍຄື ໄດ້ ເຫັນແຕ່ຂ້າງມັນເປັນສີສູງໂລດນີ້ ໄລຟ໌ສົດເລີຍວ່າພຸ້ນນະ ໄລຟ໌ສົດເລີຍ. ຖ່າຍຄລິບ ຖ່າຍຄລິບເຫລອ? ໂດຍ ຕິດຕາມເພຈ ຕິດຕາມເພຈໃນມື້ແລງແມ່ນບໍ່? ໂອ້ ມື້ແລງອອກໃນໂທລະທັດ. ກໍໃສ່ ກໍແຊໄປໄດ້. ດຽວຖ້າເບິ່ງເຮືອກ່ອນພີ່ນ້ອງ. ຢູທູບ ຢູທູບ. ດຽວຖ້າເບິ່ງເຮືອກ່ອນທຸກຄົນນະ ວ່າຈຸດປ່ອຍເຮືອ ຖືວ່າໃກ້ພໍສົມຄວນເດ້ນີ້. ຄົນກະຄືຊິມາຫຼາຍຢູ່ ຄົນມາລົງແຂ່ງນີ້. ຂາດຢ່າງດຽວພີ່ນ້ອງ ງານນີ້ ມັນບໍ່ມີໄຟຟ້ານີ້ ຢູ່ທາງເຂດນີ້ເນາະ ເປັນງານແຂ່ງຢູ່ປ່າ ຢູ່ປ່າຢູ່ດົງ. ບໍ່ຄືແບບທາງງານເຂດອື່ນ ມີວົງດົນຕີໃຫຍ່ມາເສບ ອັນນີ້ແມ່ນບໍ່ມີ ເພາະວ່າມັນຢູ່ປ່າເດ້ທຸກຄົນເອີຍ. ແປກອີກຢ່າງໜຶ່ງເລີຍ ເບິ່ງຜູ້ຄົນກະມານັ່ງ ມີຈຸດດຽວ ເຄື່ອງສຽງກະຄືມີຈຸດບ່ອນກຳມະການເພິ່ນ. ອັນນີ້ມືດຽວອີກ ໂຕ ເອົາ ອຶບ ໂອ້ ບ້ານອີ່ຫຍັງ ໂຄ ຄູນໃສ່. ນີ້ຖ້າເບິ່ງຕອນລົງມານີ້ ນ້ຳໄຫຼບໍ່ແຮງ ຄັກຢູ່ດອກທຸກຄົນເອີຍ. ເອົາ ທີມແດງຂຶ້ນໄປແລ້ວ. ປາດ ເອົານ້ອງໝາເພິ່ນມານຳບັດນີ້. ກໍຢ່າງທີ່ທຸກຄົນໄດ້ເຫັນ ກໍພາກັນມານັ່ງຕາກແດດຕາກຫຍັງຕາມຮົ່ມໄມ້ຊີ້. ເອົາ ເຮືອລົງມາແລ້ວບັດນີ້. ດຽວລຸ້ນໆ ທຸກຄົນເອີຍ ເສື້ອຂາວ ທີມເສື້ອຂາວບໍ່ ຫຼືວ່າທີມແດງນະ ຕິດຕາມເບິ່ງນຳກັນ. ໂບເງິນນະ ຮູ້ສຶກວ່າຟາກເບື້ອງພຸ້ນເດ້ເນາະ ທີມເສື້ອຂາວ. ເອົາ ທີມແດງຄືວ່າແບບຄ່ອຍພາຍ. ເອົາ ເອົາ ຄ່ອຍພາຍທາງນີ້ກໍໄດ້ ບໍ່ທັນແລ້ວ. ຄ່ອຍພາຍໂພດບໍ່? ອາກາດໜາວຊິເໝາະຂະໜາດເນາະ ກັບການນັ່ງຕາກແດດ. ນ້ອງໆ ຢູ່ກັບບ້ານວຽງໄຊນີ້ບໍ່? ແມ່ນ. ໂອ້ ສຸດຍອດ. ດຽວຊິພາຍ່າງເລາະເບິ່ງບັນຍາກາດທາງນີ້ເດີ. ເປັນຈັ່ງໃດເດເນາະ? ເປັນຈັ່ງໃດເຈົ້າ ມາມື້ນີ້ ມ່ວນບໍ່? ມ່ວນບໍ່ມາມື້ນີ້? ເອົ້າ ຜູ້ໃດລະໂທມາອີກລະ? ສະບາຍດີ. ເປັນໃດມື້ນີ້ ມ່ວນບໍ່? ມ່ວນ ມ່ວນ. ຄັກເນາະ. ເສຍດາຍແຕ່ບໍ່ມີວົງໃຫຍ່ເນາະ. ຖ່າຍ ຖ່າຍ. ໂຕ ພີ່ນ້ອງກໍຊິປະມານນີ້ໄດ໋. ເສຍດາຍແຕ່ວ່າບໍ່ມີເຄື່ອງສຽງເນາະແມ່ເນາະ. ແມ່ນ. ບໍ່ໄດ້ຟ້ອນເນາະ. ບໍ່ໄດ້ຟ້ອນ. ເບິ່ງ ພີ່ນ້ອງເອີຍ ທຸກຄົນກໍບໍ່ມີວົງໃຫຍ່ມາເສບເນາະ. ເບິ່ງເອົາພີ່ນ້ອງ ຫຼາຍ ຖືວ່າຫຼາຍເດ້ ຄົນມາມື້ນີ້ຫຼາຍຄັກ. ໂອ້ ດຽວຊິພາເລາະພາເບິ່ງບັນຍາກາດພາຍໃນງານກ່ອນມື້ນີ້ ກໍຊິປະມານນີ້ແຫຼະທຸກຄົນເອີຍ. ລໍຖ້າເຮືອລົງມາ ຖ້າເບິ່ງເຮືອ. ທີມງານທຸລະກິດໜຸ່ມລົງໄປອີກ ໜ້າຈະມາຈາກໄຊເສດຖາ ເພາະວ່າຕາມທີ່ເຮົາເຄີຍເຫັນນະ. ສາວວຽງໄຊບໍ່ນີ້? ໂອ້ໂຕ ມີແຕ່ຜູ້ງາມໆ. ດຽວຖ້າເບິ່ງ ຖ້າເບິ່ງພຸ້ນ. ອັນນີ້ທີມເຮືອບ້ານນ້ອງບໍ່? ອໍ ເອົາ ຖ້າເບິ່ງ. ໂສດກະປິບກະປອຍບໍ່? ຫຼືວ່າໂສດແທ້ຮ້ອຍ? ໂສດແທ້. ໂອ້ ມື້ແລງມີງານເສບບໍ່ຢູ່ບ້ານນ້ອງ? ວົງດົນຕີ ມີບໍ່? ທີມງານທຸລະກິດເຮັດແລ້ວ. ທີມຍິງກໍມີບໍ່? ຄົນກໍມາຫຼາຍເດ້ ຄຶກຄື້ນ ແຕ່ວ່າຢູ່ໃນງານນີ້ບໍ່ມີວົງໃຫຍ່ມາເສບ ຄືກັບທາງເຂດອື່ນ. ດຽວຊິອອກໄປຫາໝູ່ກ່ອນ. ຫຼືວ່າຄຶກຄື້ນ ແລ້ວກໍແປກອີກແບບໜຶ່ງ ເພາະມັນເປັນງານທີ່ຈັດຢູ່ໃນປ່າ. ກັບລະບໍ່? ຍັງບໍ່? ແມ່ນ. ຊິພາກັນໄປທາງໃດ? ນັດຜູ້ບ່າວບໍ່? ບໍ່ ບໍ່ມີ. ອໍ ແບກຫຍັງເດ້ນີ້? ອໍ ນີ້ຂາຍອ້ອຍບໍ່ແມ່? ງານນີ້ມີຮອດອ້ອຍມາຂາຍພີ່ນ້ອງເອີຍ. ໂຕ ສະບາຍດີ. ຜູ້ສາວບ້ານໃດເດ້ນີ້? ນ້ຳກົງຫວາ? ໂອ້ ມີແຕ່ຜູ້ງາມໆ ຜູ້ສາວນ້ຳກົງ. ດຽວເຮົາຊິອອກເມືອເດ້ ເອົາລົດກັບບ້ານ ເດີນທາງກັບຕໍ່ບາດນີ້. ຕອນນີ້ກໍປະມານ 11 ໂມງຍັງແຫຼະ. ໂອ້ ໂອ້ ຢາສູບ ຢາສູບ ປາດໂທ້ ປູກເອງບໍ່ນີ້? ໂອ້ ຢາໄຮ່ ໂອ້ ຢາໄຮ່ ຢາປູກເອງ. ໂທ້ ດຽວເຮົາຊິເອົາລົດກັບບ້ານບາດນີ້ ເດີນທາງຕໍ່ກັບ. ເອົາ ເຮົາຊິອອກເມືອບາດນີ້. ເອົາລົດແດ່ຫົວໜ້າ. ໃສ່ລົດເດີ. ເຮັດຄັນນີ້ ນີ້ບໍ່? ໂດຍ. ພຸ້ນ ພຸ້ນ ເພິ່ນຈົດກົງເຕີ. ເມືອເລີຍບໍ່? ໂດຍ. ພີ່ນ້ອງເອີຍ ດຽວເຮົາເດີນທາງກັບບ້ານບາດນີ້. ພໍ່ໃຫຍ່ເພິ່ນ ບໍ່ໄຫວ ອາກາດຮ້ອນແຮງເດ້ມື້ນີ້. ເຮົາກໍຊິເດີນທາງກັບກ່ອນ. ກໍຖືວ່າແປກອີກແບບໜຶ່ງພີ່ນ້ອງ ບໍ່ຄືກັບທາງບ້ານອື່ນ ຫຼືວ່າທາງບ້ານເຮົາອີກແບບໜຶ່ງ. ທາງນີ້ກໍຖືວ່າແປກເດ້ ແປກເຄື່ອງສອກເຄື່ອງສຽງ ແບບວ່າມີງານສອກງານເສບຢູ່ກັບງານເຊິ່ງເພື່ອຫຍັງກະແບບວ່າ ມັນບໍ່ມີໄຟເນາະ ບໍ່ມີໄຟກໍເລີຍວ່າແບບບໍ່ມີເປີດເຄື່ອງສອກເຄື່ອງສຽງ ເປີດເພງເປີດລຳໄປໃນງານ. ລະກະທີ່ໝູ່ເຮືອນມັກທີ່ສຸດກໍຄືແບບວ່າ ກ່ອນເຮົາຊິເຂົ້າໄປ ຫຼືວ່າຝາກລົດ ເຮົາຕ້ອງໄດ້ຈົດຊື່ ລົງທະບຽນນຳເພິ່ນກ່ອນ ແບບນັ້ນຖືວ່າດີຂະໜາດ ດີຄັກໃດເນາະ ດີ. ກ່ອນເຮົາຊິເອົາລົດຕ້ອງມີຊື່ເຮົາອອກໄປ ພີ່ນ້ອງເອີຍ. ດຽວເດີນທາງກັບບ້ານກ່ອນພີ່ນ້ອງ ກໍຍັງມີໝ່ອງຊິຕໍ່ຊິແວ່ຢູ່ ຖ້າຕິດຕາມເບິ່ງນຳກັນ. ຕອນນີ້ 11 ໂມງ ໃກ້ທ່ຽງແລ້ວ ກໍຖືວ່າຄຶກຄື້ນຢູ່ເນາະ. ງານຢູ່ເຂດນອກ ຢູ່ເຂດຊົນນະບົດ ຢູ່ທາງນີ້ ຜູ້ລາງຄົນ ຊາວບ້ານກຳລັງມາ ກຳລັງໄປກຳລັງມາ ມາເບິ່ງມາທ່ຽວງານຢູ່ນີ້. ງານຢູ່ນີ້ກະເປັນງານທີ່ຢູ່ຊົນນະບົດເນາະ ຫ່າງໄກຈາກຕົວເມືອງໃຫຍ່ກະຫຼາຍຫຼັກຫຼາຍກິໂລ ກວ່າຊິມາຮອດນີ້ ນັ່ງລົດຂີ່ລົດເບິດຈົນເມື່ອຍ ຈົນເມື່ອຍ ນັ່ງຈົນປວດແອວພີ່ນ້ອງເອີຍ. ແລະຢ່າງສອງກໍເສັ້ນທາງມັນບໍ່ຄ່ອຍປານໃດ ເສັ້ນທາງມັນເປັນທາງ ມັນເປັນທາງຢ່າງທີ່ທຸກຄົນໄດ້ເຫັນນີ້ແຫຼະ ກໍເດີນທາງໄປມາກໍຍາກໆແດ່ ເພາະວ່າບາງບ່ອນບາງພື້ນທີ່ມັນເປັນຫຼຸມເປັນບໍ່ນະທຸກຄົນເອີຍ ກໍເລີຍວ່າຄ່ອຍໄປຄ່ອຍມາເດ້ເນາະ. ກໍຖືວ່າຄຶກຄື້ນຢູ່ ແລະກໍເປັນງານທີ່ແປກອີກແບບໜຶ່ງພີ່ນ້ອງເນາະ. ຄລິບນີ້ກໍຈົບພຽງສ່ຳນີ້ ຂອບຄຸນຂອບໃຈພີ່ນ້ອງທຸກໆທ່ານທີ່ເຂົ້າມາເບິ່ງມາຊົມມາຕິດຕາມພີ່ນ້ອງເນາະ. ຂອບຄຸນຂອບໃຈ ພໍ້ກັນ EP ຕໍ່ໄປພີ່ນ້ອງ ເອົາ.